ຍອດ ເຫັນແຕ່ຍອດນີ້ ຕັ້ງປາບັກໃຫຍ່ເລີຍ. ຂຸດເລິກໆໂລດ ຂຸດເລິກໆ. ພໍແລ້ວ ສ່ຳນີ້ແຫຼະ. ບໍ່ ຂຸດເລິກໆ. ໂອ້ ອໍ ໂທ້ ໜໍ່ໄມ້ອັນນີ້ ສຽງຄືເກີດໄກກໍເລີຍ. ເຫັນຮອຍດິນແຕກ ຊິລອງເບິ່ງ ມີບໍ່? ບໍ່ມີ ຫຼືວ່າຢູ່ເລິກ? ບໍ່ມີ. ບໍ່ມີ ໄປຫາຕໍ່. ຊ້ຳໃຫ້ຂາດເລີຍ ຂາດແລ້ວ. ໃຫຍ່ ງາມ ງາມ. ມານີ້ ແກ້ໂຕເຈົ້າອົງກິນີ້ ນີ້ ຮອຍແຕກ ໄຫຼໄປເລີຍ ນີ້ ເຫັນຍອດເລີຍ ເຫັນບໍ່? ບໍ່ວ່ານ້ອຍ ນ້ອຍ ໂອ້ ກໍບໍ່ນ້ອຍ ພໍດີ ພໍດີ. ນ້ອຍໆ ພໍດີແລ້ວ. ໂອ້ ຈະເອົາຫຍັງກະເດະກະເດາະ ສ່ຳນີ້ລະ ເດ້ ຢ່າງໜ້ອຍກໍມັນມີ ດີກວ່າຮອຍແຕກຄືເມື່ອກີ້ນີ້ບໍ່ເຫັນຊ້ຳ. ໜໍ່ແຜ່ນປາຍ ຂຸດຄັກໆ ຂຸດຄັກ. ສ່ຳນີ້ແຫຼະ. ໜໍ່ໃຫຍ່ ໜໍ່ໃຫຍ່ ພໍດີແລ້ວເນາະ. ສຽມກໍຕ້ອງເຂົ້າໄດ້ໃຈເລີຍ ຈັບໂລດ. ເອົາດິນປົກໜ້ອຍໜຶ່ງ ເງົາມັນນະ. ໂອເຄ. ໜໍ່ໄມ້ອັນນີ້ ສຽງຄືເກີດໄກກໍເລີຍ. ມັນບໍ່ມີບ່ອນໃຫ້ເກີດ. ຍາວຂະໜາດ. ໜໍ່ໃຫຍ່ເລີຍ. ໜ້ອຍໜຶ່ງເນາະ. ຄືບໍ່ໄດ້ຊັ້ນ. ໂຕນີ້ເອົາບໍ່ໄດ້. ປາ ເຫັນແຕ່ຍອດ. ຈັກໃຫຍ່ຈັກນ້ອຍ ມາລຸ້ນເບິ່ງນຳກັນ. ມັນກໍໃຫຍ່ເຕີບ ພໍເອົາຢູ່. ຂາວ ໜໍ່ບັກໃຫຍ່. ພໍ້ໜໍ່ຂາວແລ້ວບັດນີ້. ເອົາສຸດຈັ່ງ ຄິດວ່າຍັງ ດີໃຈຂະໜາດ ຈອບໂລດ ບໍ່ຈັກສ່ຳ ໄດ້ສ່ຳນີ້. ພໍດີເອົາໄປຈ້ຳແຈ່ວ ຕົ້ມຈ້ຳແຈ່ວ ຈ້ຳແຈ່ວກະປິ. ໜໍ່ໃຫຍ່ໆເອົາໄປຂາຍ ໜໍ່ນ້ອຍໆກິນເອງ. ຄົນຫາບໍ່ໄດ້ກິນ ຄົນກິນບໍ່ໄດ້ຫາ. ຍອດ ເຫັນແຕ່ຍອດນີ້ ທາງລຸ່ມພຸ້ນເຫັນຄັກ. ໜໍ່ບັກໃຫຍ່ຕິນີ້. ໃຫຍ່ຢູ່. ລົງໄປທາງລຸ່ມນຳເຂົາດີກວ່າ ມັນບໍ່ເຫັນ ເຫັນແຕ່ຍອດ. ປາ ບັກໃຫຍ່ເລີຍ. ຂຸດເລິກໆໂລດ ຂຸດເລິກໆ. ບໍ່ ພໍແລ້ວ ສ່ຳນີ້ແຫຼະ. ບໍ່ ຂຸດເລິກໆ. ນີ້ຂຸດແຕ່ນີ້ ມາ ຄ່ອຍຂຸດມາ. ພໍດີແລ້ວ. ບໍ່ ໜໍ່ບັກໃຫຍ່ຍັງວ່າພໍດີແລ້ວ ໄດ້ກໍຍັງອ່ອນຢູ່ນະ. ເອີ ເລື່ອງອ່ອນນະອ່ອນ. ອັນເດ ນີ້ໜໍ່ ສ່ຳນີ້ແຫຼະ. ປ້າ ໜໍ່ບັກໃຫຍ່ນະ ນີ້ຂຸດອອກໜ້ອຍໜຶ່ງ. ນີ້. ເອົາ ຈວບໂລດ ພໍລະ. ເອົາ ພໍດີແລ້ວ. ໂອ້ ອ້າວ ບັກໃຫຍ່ເລີຍ. ເອົາມາຄ້າງໃຫ້ໝົດເລີຍ ໝູນໃຫ້ເບິ່ງເລີຍ. ໜໍ່ບັກໃຫຍ່ໜຶ່ງ. ນ້ອຍໆ ນ້ອຍໆ. ເອົາ ຕອນນີ້ກໍເດີນທາງມາຮອດທ້າຍຄລິບແລ້ວ ເຮົາຊິມາໂຊຜົນງານເຮົາ. ໜໍ່ໄມ້ໃຫຍ່ ມີແຕ່ຢູ່ໃນ ນີ້ ໜໍ່ດຽວນີ້ກໍເກີນພໍແລ້ວ ໃຫຍ່ເວີວັງອະລັງການມື້ນີ້. ໄດ້ໜໍ່ໃຫຍ່ບໍ່ຫຼາຍ ໜໍ່ນ້ອຍຫຼາຍກວ່າ. ນີ້ຄືຜົນງານຂອງພວກເຮົາໃນມື້ນີ້ ຈົນເມື່ອຍ ອອງມານີ້ກະ ກະພາ ສັງເກດເບິ່ງກະພານີ້ໃຫຍ່ກວ່າເກົ່າໄດ໋. ກະພ້າໂຕນີ້ທັງໃຫຍ່ທັງຕຸ້ຍ. ໂຕກ່ອນ ໂຕຊຸດກ່ອນໆ ນ້ອຍໆໜຶ່ງ ເຈ້ຈ່ອຍ ລື່ນກັນປະມານໄຂ່ເປັດໄຂ່ໄກ່ນີ້ແຫຼະ. ເອົ້າ ມື້ນີ້ກະບໍ່ມີຫຍັງຫຼາຍລະ ບ່າວສິດກັບສາວເທິງກະຊິໄດ້ເດີນທາງກັບເມືອບ້ານລະ. ເມື່ອຍແຮງ. ຈັ່ງໃດກໍຂອບອົກຂອບໃຈພໍ່ແມ່ພີ່ນ້ອງ FC ທັງຫຼາຍທັງໝົດ ທີ່ຍັງໃຫ້ການສະໜັບສະໜູນ ເບິ່ງຄລິບໃຫ້ບ່າວສິດ ເບິ່ງໂຄສະນາໃຫ້ບ່າວສິດ. ຈັ່ງໃດກໍຂອບໃຈຫຼາຍໆເດີ. ຖ້າບໍ່ມີພໍ່ແມ່ພີ່ນ້ອງກໍຄືຊິບໍ່ມີບ່າວສິດກັບສາວເທິງໃນມື້ນີ້. ເອົ້າ ມື້ນີ້ກໍບ່າວສິດກັບສາວເທິງກໍຂໍລາໄປກ່ອນ. ສະບາຍດີ. ສະບາຍດີ. ໄວ້ພົບກັນໃໝ່ໃນຄລິບຕໍ່ໄປ.